ເມືອງນາຊາຍທອງ ໄດ້ຈັດພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2025 ຄົບຮອບ 45 ປີ, ເຊິ່ງໃນປີນີ້ແມ່ນປູກແບບປະສົມປະສານລະຫວ່າງໄມ້ອຸດສາຫະກຳ ແລະ ໄມ້ປະດັບ, ເຊິ່ງມີທັງໝົດ 1000 ກວ່າເບ້ຍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ວັດພະບາດດ່ານສູງ ໃນວັນທີ 30 ພຶດສະພາ 2025 ມີພະເຖລານຸເຖລະ ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ມີຕາງໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ປະຊາຊົນບ້ານນາຍາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ດານິນ ດາວັນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງນາຊາຍທອງ ໄດ້ລາຍງານໃຫ້ຮູ້ວ່າ ການຈັດຕັ້ງພິທີປູກຕົ້ນໄມ້ຢູ່ສະຖານທີ່ແຫ່ງນີ້ ເປັນການປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງ ໃຫ້ຮູ້ຄຸນປະໂຫຍດຂອງປ່າໄມ້ ເພື່ອເປັນການປຸກລະດົມທົ່ວສັງຄົມ, ຫົວໜ່ວຍທຸລະກິດ, ທຸກອົງການຈັດຕັ້ງເຂົ້າຮ່ວມວຽກງານປ່າໄມ້, ນັບແຕ່ການກ້າເບ້ຍໄມ້, ການກຽມເນື້ອທີ່, ການປູກໄມ້ຈົນໄປເຖິງການປົກປັກຮັກສາ ແລະ ພັດທະນາປ່າໄມ້, ແນໃສ່ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ. ນອກຈາກນີ້ກໍຍັງເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດຍຸດທະສາດປ່າໄມ້ຮອດປີ 2030 ເພື່ອເພີ່ມຄວາມປົກຫຸ້ມປ່າໄມ້ໃຫ້ໄດ້ 75% ໃນທົ່ວນະຄອນຫຼວງວຽງຈັນ. ຈາກນັ້ນທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ ໄດ້ກ່າວເປີດພິທີບາງຕອນ. ທ່ານໄດ້ກ່າວວ່າ, ພາຍໃຕ້ຄວາມຮັບຜິດຊອບໂດຍກົງຂອງອົງຄະນະພັກ, ອົງການປົກຄອງເມືອງນາຊາຍທອງ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້, ອົງການປົກຄອງບ້ານນາຍາງ, ເຈົ້າອະທິການວັດພະບາດດ່ານສູງ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ເປັນເອກະພາບກັນຈັດພິທີວັນປູກຕົ້ນໄມ້ແຫ່ງຊາດ ປະຈຳປີ 2025 ຂຶ້ນຢູ່ສະຖານທີ່ແຫ່ງນີ້ ເພື່ອເປັນການປູກຈິດສຳນຶກໃຫ້ທົ່ວສັງຄົມ ໄດ້ມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມຢ່າງເປັນເຈົ້າການ. ໂດຍພິທີປູກຕົ້ນໄມ້ໃນມື້ນີ້, ພວກເຮົາຈະປູກແບບປະສົມປະສານລະຫວ່າງປ່າໄມ້ອຸດສາຫະກຳ ແລະ ໄມ້ປະດັບ, ເຊິ່ງມີທັງໝົດ 1500 ເບ້ຍ ເຊັ່ນ ໄມ້ຂະຍຸງ, ໄມ້ດູ່, ໄມ້ຄູນ, ກາກະເລົາ ແລະ ໄມ້ສະຝາງ, ໂດຍຈະປູກໃນເນື້ອທີ່ 4 ເຮັກຕາ. ສຳລັບການປູກໄມ້ໃນເຂດຊຸມຊົນປີຜ່ານມາເຫັນວ່າ ມີບາດກ້າວຂະຫຍາຍຕົວດີສົມຄວນ ແລະ ການເປີດພິທີປູກໄມ້ຂອງພວກເຮົາໃນມື້ນີ້ ກໍຈະກາຍເປັນເຫດການສຳຄັນ ເພື່ອປະກອບສ່ວນ ແລະ ກະຕຸກຊຸກຍູ້ຂະບວນການປູກຕົ້ນໄມ້ໃນທົ່ວນະຄອນຫຼວງວຽງຈັນ ກໍຄືໃນທົ່ວປະເທດ. ພິເສດພາຍຫຼັງຂະບວນການລວມນີ້ແລ້ວ ກໍຂໍໃຫ້ພ້ອມກັນສືບຕໍ່ປູກໄປເລື້ອຍໆ ຢ່າງໜ້ອຍໃຫ້ໄດ້ 10 ຕົ້ນຕໍ່ຄອບຄົວຢູ່ໃນດິນຂອງຕົນເອງ. ໃຫ້ປູກຜູ້ລະສອງຕົ້ນຕໍ່ປີ, ພ້ອມທັງປົກປັກຮັກສາໄມ້ທີ່ປູກແລ້ວນັ້ນ ໃຫ້ເປັນຮົ່ມເງົາ ແລະ ເກີດປະໂຫຍດໃນຕໍ່ໜ້າ. ຂໍຮຽກຮ້ອງມາຍັງບັນດາທ່ານຈົ່ງເອົາໃຈໃສ່ຊ່ວຍກັນໃນການປົກປັກຮັກສາ, ຟື້ນຟູປ່າໄມ້ທີ່ມີຢູ່ແລ້ວ, ພ້ອມກັນຂະຫຍາຍເນື້ອທີ່ປ່າໄມ້ໃຫ້ໄດ້ຫຼາຍຂຶ້ນ, ອຸດົມສົມບູນ ແລະ ຍືນຍົງຄົງຕົວຕະຫຼອດໄປ.